ບາຍດີເນາະ ມາເຈີກັນອີກແລ້ວ. ທຣິບນີ້ແມ່ນເຮົາຊິໄປວັງວຽງເນາະ ເພາະວ່າໄປວັງວຽງຄັ້ງແລກໃນຊີວິດ. ເປັນໂອກາດດີທີ່ໄດ້ໄປວັງວຽງເປັນຄັ້ງແລກເລີຍ ແຕ່ວ່າບໍ່ຮູ້ວ່າຊິໄປຮອດພຸ້ນຈັກໂມງເນາະ ກໍຖ້າຕິດຕາມເບິ່ງເນາະ ເພາະວ່າບໍ່ເຄີຍໄປຈັກເທື່ອ ແລ້ວກໍບໍ່ໄດ້ກະເວລາອີກ. ໂອເຄ ດຽວເຈີກັນທີ່ວັງວຽງ. ໂອເຄເນາະ ຕອນນີ້ກໍມາຮອດວັງວຽງແລ້ວ ກໍດີ 2 ໂມງ. ອອກຈາກບ້ານຈັກໂມງວະ? ອອກຈາກບ້ານກໍ ປະມານ 12 ໂມງ. ນີ້ກໍໄດ້ 2 ໂມງ ແຕ່ວ່າຕອນນີ້ມາຮອດວັງວຽງແລ້ວ ແຕ່ວ່າມາພັກຢູ່ທີ່ປ້ຳນ້ຳມັນ ເພື່ອກິນນ້ຳກິນໃນ ແຕ່ວ່າອີກຈັກໜ່ອຍກໍໄປເຊັກອິນທີ່ໂຮງແຮມອີກເທື່ອໜຶ່ງເນາະ. ໂອເຄ ດຽວເຈີກັນວ່າຊິພາໄປຫຼິ້ນໃສກັນ. ໂອເຄເນາະ ຕອນນີ້ເຮົາກໍເຊັກອິນຢູ່ທີ່ວັງວຽງເປັນທີ່ຮຽບຮ້ອຍເນາະ ເປັນໂຮງແຮມອີ່ຫຍັງວະ ດຽວບໍ່ຮູ້ເນາະ ດຽວຊິຂຶ້ນໃຫ້ເບິ່ງ. ຄິດວ່າກໍໂອເຄຢູ່ເດ້ ຖືວ່າໂອເຄຫຼາຍແລ້ວ ບັນຍາກາດໃນວັງວຽງນີ້ ເພາະວ່າກໍເປັນຄັ້ງແລກທີ່ມາເນາະ ບໍ່ເຄີຍມາວັງວຽງຈັກເທື່ອ ຕັ້ງແຕ່ມາຢູ່ວຽງຈັນ 2012 ຮອດ 2022 ບໍ່ເຄີຍມາວັງວຽງຈັກເທື່ອ. ໂຕນີ້ເປັນຄັ້ງແລກເລີຍທີ່ມາ ແຕ່ກໍໂອເຄ ເປັນຕາມາອີກ ເປັນຕາມາອີກ ເລື້ອຍໆລະໄປ ເພາະວ່າສຳລັບທຣິບນີ້ກໍແມ່ນທຣິບຄອບຄົວເນາະ ມາວັງວຽງຊຸດນີ້ແມ່ນທຣິບຄອບຄົວ ກໍຖືວ່າມາເປັນຄອບຄົວໃຫຍ່ເນາະ. ກະຕອນນີ້ກະໂອເຄເນາະ ຂໍພັກຜ່ອນ ດຽວເຮົາຊິພາໄປຫຼິ້ນໃສກະຕິດຕາມເບິ່ງອີກເນາະ. ໂອເຄເນາະ ຕອນນີ້ກະຢູ່ທີ່ຖ້ຳລົມ ມື້ນີ້ຫຼັງຈາກທີ່ໄປເຊັກອິນແລ້ວກະມາແວ່ທີ່ຖ້ຳລົມ ວ່າມັນຊິເປັນຈັ່ງໃດ. ໂອເຄ. ຫຼັງຈາກທີ່ເຮົາໄປຫຼິ້ນຖ້ຳລົມມາຫວ່າງຊ່ວງແລງໆເນາະ ຕອນນີ້ກໍຮູ້ສຶກວ່າມາຮອດທີ່ພັກແລ້ວກໍຮູ້ສຶກຫິວເຂົ້າເນາະ. ດຽວຊິລອງອອກໄປເລາະເບິ່ງວ່າມີຫຍັງກິນບໍ່. ທີ່ສຳຄັນກໍຊິລອງໄປກິນໂຣຕີເບິ່ງ ເພາະວ່າແນ່ນອນແລ້ວ ເຮົາມາວັງວຽງ ເຮົາຕ້ອງໄດ້ລອງກິນໂຣຕີເບິ່ງວ່າມັນຊິເປັນຈັ່ງໃດ ກະມັນຊິແຊບບໍ່ນັ້ນລະໄປ. ເພາະວ່າແຕ່ກໍບໍ່ຮູ້ໄດ້ວ່າ ຈຸດເຂົາຂາຍຢູ່ໃສເນາະ ແຕ່ກໍຊິລອງເລາະໄປເບິ່ງ ເພາະວ່າບໍ່ເຄີຍມາຈັກເທື່ອເດ້. ໂອເຄ ໄປ ດຽວເຮົາ let's go ໄປເລີຍໄປ. ຫຼັງຈາກທີ່ເຮົາອອກມາແຕ່ທີ່ພັກ ກະໃຊ້ເວລາ ໂອ້ ດົນນະນີ້ ໄກຈາກໝ່ອງພັກ ກະໄກຈາກໂຮງແຮມທີ່ເຮົາຢູ່ ກະຖືວ່າຂາຈະລອຍພຸ້ນລະ ຍ່າງມາເນາະ. ໄປ ດຽວຊິລອງມາກິນໂລຕີວັງວຽງເບິ່ງວ່າຊິເປັນຈັ່ງໃດ. ໂອເຄ ຕາມມາ. ເອົາມັນຊື້ຊີ້ນນຳເຊົ້າ ຊື້ອັນ ໂອເຄເນາະ ຫຼັງຈາກທີ່ເຮົາກະເດີນທາງມາໄກຫັ້ນລະ ກະລອງເບິ່ງໂລຕີວັງວຽງ. ໂລຕີວັງວຽງ ໂລຕີວັງວຽງວ່າມັນຊິເປັນຈັ່ງໃດ ກະລອງເບິ່ງເນາະ ເພາະວ່າກະບໍ່ເຄີຍລອງຈັກເທື່ອ. ກະຊິລອງເບິ່ງ ຢູ່ວຽງກໍບໍ່ຄ່ອຍກິນດອກ ແຕ່ຈະມາກິນຢູ່ວັງວຽງຫຼາຍກວ່າ ມັນຊິແຊບສ່ຳໃດ ດຽວລອງ. ນັ້ນແຫຼະ ຢາກມານຳນະ ບອກວ່າບໍ່ໃຫ້ມານຳກໍມານຳ ເມື່ອຍບໍ່? ຈົນວ່າພັກກ່ອນໄດ້ຍັງ. ໃຜບອກໃຫ້ມານຳ ໃຜບອກໃຫ້ຍ່າງມານຳເນາະ. ໂອ້ຍ ບັກຕຸ້ຍເອີຍ ກິນບໍ່ນີ້ ຊິກິນບໍ່ນີ້? ຮະ? ດຽວເນາະ ດຽວຊິລອງຊີມເບິ່ງ ຖ່າຍໄດ້ຕິ. ຕ້ອງເອົານຳເພິ່ນເນາະ ຈ້ຳຢູ່ ສົມກັບຄຳວ່າໂລຕີວັງວຽງ. ມາມຶງ ເທົ່າໃດເກາະ? ດຽວຈ່າຍເງິນກ່ອນ. ແຕ່ອາຕອມໄປສອງອັນ. ໂອເຄ ຂອບໃຈ. ຫຼັງຈາກທີ່ເຮົາໄປກິນໂລຕີມາແລ້ວເນາະ ກະເມື່ອຍແລ້ວໄປ ເພາະມັນໄກ ຢູ່ໃກ້ໆກໍບໍ່ຍອມຊື້ ໄປຊື້ບັກໄກໆເນາະ ກະໂອເຄ ກໍບໍ່ເປັນຫຍັງ ກໍຄຸ້ມຄ່າຢູ່ ມັນກໍແຊບຢູ່ໃດ໋. ມີແຕ່ວ່າສຳລັບມື້ນີ້ກໍ ສຳລັບແລງນີ້ກໍເອົາໄວ້ສ່ຳນີ້ກ່ອນເນາະ ແຕ່ວ່າມື້ອື່ນເຮົາຊິພາໄປໃສກໍຖ້າຕິດຕາມເບິ່ງເນາະ ເພາະວ່າຕອນນີ້ກໍຮອດທີ່ພັກແລ້ວ. ມີແຕ່ວ່າກໍໂອເຄເນາະ ດຽວເຈີກັນມື້ອື່ນວ່າເຮົາຊິໄປໃສຕໍ່ ໄປຫຼິ້ນໃສ ກ່ອນຊິກັບບ້ານປະມານແລງໆນະ ໄປ ດຽວເຮົາເຈີກັນມື້ອື່ນ. ວ້າວ ບັນຍາກາດ. ໂອເຄເນາະ ຫຼັງຈາກທີ່ເຮົາອອກຈາກໂຮງແຮມເນາະ ທີ່ເຮົາພັກເມື່ອຄືນນີ້ ຕອນນີ້ເຮົາກໍມາຢູ່ທີ່ ອີ່ຫຍັງເກາະ ເຂົາເອີ້ນຫຍັງວະ ບູລາກູບໍ? ບໍ່ຮູ້ວ່າແມ່ນບໍ່ ດຽວຊິໄປເບິ່ງປ້າຍອີກເທື່ອໜຶ່ງ ບໍ່ຮູ້ວ່າແມ່ນຫຍັງ ແຕ່ວ່າມັນຊິເປັນຈັ່ງໃດກະ ໂອເຄ ດຽວລອງໄປເບິ່ງໄປ. ໂອເຄເນາະ ເພາະວ່າທີ່ຈິງແລ້ວມັນບໍ່ແມ່ນບູລາກູ ມັນເປັນຖ້ຳປູ່ຄຳ ບໍ່ຜິດ ບໍ່ຜິດ ທີ່ຈິງແລ້ວມັນເປັນຖ້ຳປູ່ຄຳເນາະ. ແນ່ນອນເລີຍເນາະ ຄັນເຮົາມາຖ້ຳປູ່ຄຳ ເຮົາຕ້ອງໄດ້ຂຶ້ນມາເບິ່ງເນາະ ຄັນຊັ້ນມາບໍ່ຮອດ. ໄປ ໂອເຄ ຕາມຂຶ້ນມາເລີຍ. ເປັນຈັ່ງໃດຄວາມຮູ້ສຶກຂຶ້ນມາພູຕອນນີ້? ໂອ້ຍ ເມື່ອຍ. ເມື່ອຍບໍ່? ຍັງບໍ່ທັນຮ້ອນເທື່ອ. ອັນນີ້ແມ່ນຖ້ຳປູ່ຄຳເນາະ ອັນນີ້ແມ່ນຖ້ຳປູ່ຄຳ ແຕ່ວ່າກໍເບິ່ງທາງເຮົາມາກັບ ເຮົາກຳລັງຊິຂຶ້ນໄປ ເບິ່ງທາງເຮົາມາ ປ້າ ຄືແຂນສອກນີ້ ຄືໜ້າ ເຮົາຊິຂຶ້ນໄປອີກ ແນມໄປເທິງໆອີກ. ເບິ່ງພີ່ນ້ອງ ໄປ ຖ້ຳ ຂຶ້ນໄປຖ້ຳເນາະ. ໂອເຄ ສູ້ໄປ ຮະ ພໍແລ້ວບໍ່? ສູ້ບໍ່? ຮະ ສູ້ໆໄປ ໄປກ່ອນຊັ້ນ. ໂອ້ ໂອເຄເນາະ ຫຼັງຈາກຂຶ້ນມາແຕ່ລຸ່ມກະເມື່ອຍ ດຽວບາມໃຫ້ເຂົາລົງໄປຢູ່ລຸ່ມເນາະຄູ ທາງທີ່ເຮົາຂຶ້ນມາເນາະ ເດ້ ຄູດີແລ້ວ ປາເບິ່ງທາງ ໂອເຄເນາະ ຮອດແລ້ວ ກຳລັງຊິລົງໄປອີກ ອັນນີ້ເປັນຖ້ຳເນາະ ແຕ່ກໍເຢັນຢູ່ເດ້ລະເນາະ ໄປ ລອງລົງມາ ມາ. ຫຼັງຈາກທີ່ເຮົາກໍໄປຫຼິ້ນມາແລ້ວ ກໍມີແຕ່ວ່ານີ້ກໍໄດ້ຢູ່ປະມານ 2 ໂມງແລ້ວ ຄິດວ່າໜ້າຈະກັບວຽງເລີຍເນາະ ກໍໂອເຄເນາະ ສຳລັບຄລິບນີ້ກໍມີແຕ່ສ່ຳນີ້ແຫຼະ ເຈີກັນຄລິບຕໍ່ໄປເນາະ ສຳລັບຄລິບນີ້ ທຣິບວັງວຽງຊຸດນີ້ກໍຖືວ່າຈົບພຽງສ່ຳນີ້ ກໍໂອເຄ ກໍບາຍບາຍ ດຽວເຈີກັນຄລິບຕໍ່ໄປ.